ສະບາຍດີເພື່ອນໆ ຈາກອາລີຟາມເນາະ, ມື້ນີ້ອາລີຟາມກໍມາສົ່ງຕູ້ຟັກໄຂ່ຄືເກົ່າຫັ້ນແຫຼະເຈົ້າເນາະ, ກໍບໍ່ຈັກຊິໂພສຂາຍຫຍັງເດີເພື່ອນໆເດີ. ທ່ານໃດທີ່ຕິດຕາມກໍຢ່າລຳຄານເດີເຈົ້າເດີ, ເພາະວ່າອາລີຟາມຂາຍຕູ້ຟັກໄຂ່, ນອກຈາກຕູ້ຟັກໄຂ່ແລ້ວກໍຍັງມີຕູ້ອະນຸບານເນາະ, ຕູ້ທີ່ທ່ານເຫັນແມ່ນ356 ໜ່ວຍ 52 ໜ່ວຍ ເກຣດ A ເຕັມສະເປັກເດີເຈົ້າເດີ. ຕູ້ໂຕນີ້ນີ້ກໍຖືວ່າເລີ່ມຊິເປັນຟາມນ້ອຍໆເດີເຈົ້າເດີ, ບໍ່ເຖິງຂັ້ນວ່າຟາມຊິເປັນຟາມໃຫຍ່. ສຳລັບຕູ້ລຸ້ນນີ້ກໍໄກ່ປະມານ 20 ແມ່ຫາ 30 ແມ່ເນາະ, ຖືວ່າຢູ່ໃນລະດັບນີ້ເຈົ້າເນາະ. ອັດຕາການເລືອກແມ່ນເຮົາເລືອກແບບໃດເຈົ້າ? ເຮົາເລືອກອັນນັ້ນທຽບໃສ່ອັນນັ້ນຕູ້ຟັກໄຂ່ເຈົ້າ, ໄກ່ 10 ຫາ 20 ແມ່ກໍ 176 ໜ່ວຍ, 20 ຫາ 30 ແມ່ກໍປະມານ 352 ໜ່ວຍເຈົ້າ, 30 ແມ່ຫາ 40 ກໍ 528 ໜ່ວຍ ໂດຍປະມານແບບນີ້ເດີເຈົ້າເດີ. ລອງໃສ່ເບິ່ງຕູ້ຟັກໄຂ່ອາລີຟາມເດີເຈົ້າເດີ. ຣີວິວເຮົາປະໄວ້ໃນໂພສ ຄ້າຍໆຄືກັນກັບ 176 ໜ່ວຍ ເກຣດ A ເຕັມສະເປັກເດີເຈົ້າເດີ. ມັນມີເກຣດ A ເກຣດ B ເກຣດ C ເກຣດ D ເຈົ້າເນາະ, ລອງເລືອກເບິ່ງເດີເຈົ້າເດີ. ສຳລັບທ່ານໃດທີ່ສົນໃຈຕິດຕໍ່ມາຫາເນາະ ໃຫ້ຄຳປຶກສາໄດ້ເດີເຈົ້າເດີ.